ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ. ສະບາຍດີອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດ. ພີ່ນ້ອງຢ່າລືມເດີ ໃຜຕ້ອງການແປງບ້ານແປງເຮືອນເນາະ ພີ່ນ້ອງເນາະ ອຸດໜູນຄົນລາວເຮົານຳກັນ ວ່າຊ່ວງນີ້ກໍເປັນຊ່ວງທີ່ວ່າອາກາດດີ ເລີກງາມຍາມດີ ສຳລັບໃຜທີ່ວ່າຕ້ອງການແປງທຸກສິ່ງທຸກຢ່າງທີ່ວ່າກ່ຽວກັບເຮືອນຊານບ້ານຊ່ອງ ນັບຕັ້ງແຕ່ພື້ນຈົນຮອດເທິງຫຼັງຄາພຸ້ນແຫຼະເນາະ ພີ່ນ້ອງເນາະ. ໄປທົ່ວສະຫະລັດອາເມລິກາ ບໍ່ແມ່ນແຕ່ຢູ່ Dallas Fort Worth. ແມ່ນ. ຕິດຕໍ່ຫາໄດ້ ຄຣິສ ຊະນະວົງໄຊເນາະ information ເຮົາຊິໄວ້ທາງໜ້ານີ້ ຕິດຕໍ່ໄປຫາລາວເລີຍພີ່ນ້ອງ ອຸດໜູນກັນເນາະ ລາວຊ່ອຍລາວ. ແມ່ນ. ລາວຈະເລີນ. ແມ່ນ. ລາວເຮັດ ລາວໃຊ້ ລາວໄດ້ ລາວຈະເລີນເນາະ ພີ່ນ້ອງເນາະ. ແຕ່ວ່າຢ່າລືມເດ້ ຫຼັງຈາກໄດ້ສ້າງແປງບ້ານແລ້ວ ພີ່ນ້ອງຢູ່ທາງປະເທດລາວ ຖ້າຫາກວ່າໃຜຕ້ອງການຕິດຕັ້ງຮົ້ວ ຢາກໃສ່ດອກໄຟໂຊລາເຊວທີ່ວ່າປະຢັດພະລັງງານໄຟຟ້າມາເປັນພະລັງງານແສງອາທິດ ຫຼືວ່າພະລັງງານແສງຕາເວັນ ເພາະວ່າຊ່ວງນີ້ເປັນຊ່ວງໜ້າຮ້ອນ ໄຟຟ້າກໍດັບໆເປີດໆເນາະ. ໄຟໂຊລາເຊວນີ້ຊ່ອຍໄດ້ຫຼາຍທີ່ສຸດ ດອກດຽວຮຸ່ງທັງໝູ່ບ້ານເລີຍເນາະ ພີ່ນ້ອງເນາະ. ຕິດຕໍ່ໄດ້ທາງຮ້ານເຮົາເນາະ ພີ່ນ້ອງເນາະ. ບໍ່ແມ່ນແຕ່ມີໂຊລາເຊວ ກໍໂຊລາພັດລົມຄືກັນ. ແມ່ນ ມີພັດລົມໂຊລາພ້ອມເນາະ. ແມ່ນ. ຢ່າລືມເນາະ ພີ່ນ້ອງເນາະ ເຮົາຈະຂຶ້ນເບີໂທ ແລ້ວກະ ຕິດຕໍ່ຫາໄດ້ເນາະ. ຕິດຕໍ່ຫາໄດ້. ໂອເຄເນາະ ບັດນີ້ສຳລັບປີໃໝ່ລາວເຮົາເນາະ. ແມ່ນ ປີໃໝ່ລາວເປັນແນວໃດພີ່ນ້ອງ? ພີ່ນ້ອງຢູ່ທີ່ປະເທດລາວ ສະຫຼອງບຸນປີໃໝ່ລາວເນາະ ຫາກະຈົບໄປໃໝ່ໆໝາດໆ ໃນສອງທີ່ຜ່ານມານີ້ ຫຼາຍໆຄົນກໍເລີ່ມຕົ້ນອວຍໜ້າກັບຄືນເມືອຍັງບ້ານເກີດ ຫຼືວ່າກັບຄືນອວຍເມືອຍັງບ່ອນສະຖານທີ່ເຮັດວຽກເນາະ. ບາງຄົນກໍໄປທ່ຽວຕ່າງແຂວງ ບັດນີ້ກໍອວຍກັບຄືນເມືອບ້ານເນາະ ເພື່ອທີ່ຈະກັບເຂົ້າສູ່ສະພາບປົກກະຕິ ກັບເຂົ້າສູ່ການເຮັດວຽກ. ບາງຄົນກໍອາດຈະຕົກຫຼົ່ນ ບາງຄົນກໍຍັງຄ້າງຢູ່ ເພາະວ່າບໍ່ທັນລົດ ເພາະວ່າຊື້ປີ້ລົດບໍ່ທັນ. ແຕ່ວ່າບຸນປະເພນີຢູ່ປະເທດລາວກ່ຽວກັບປີໃໝ່ລາວກໍຈົບໄປ ແຕ່ວ່າຢູ່ທາງສະຫະລັດອາເມລິກາຫາກໍເລີ່ມພີ່ນ້ອງ ເພາະວ່າສອງອາທິດຫຼັງນີ້ກໍແມ່ນຢູ່ລຸຍເຊຍນາທີ່ວ່າເພິ່ນສະຫຼອງປີໃໝ່ລາວຫາກໍຈົບໄປ. ແຕ່ວ່າພາຍໃນອາທິດນີ້ ແມ່ນ ວັນທີ 18 19 ນີ້ແມ່ນຈະມີງານສະຫຼອງບຸນປີໃໝ່ລາວຢູ່ທີ່ວັດແຄລເລີ ເທັກຊັສເນາະ ກໍຈະເປັນວັດກ່ຽວກັບຢູ່ໃນໝູ່ບ້ານລາວໄທເຮົານີ້ເອງເນາະ ຢູ່ໃກ້ໆບ້ານ ເພິ່ນກໍຈະມີງານສົງການນັ້ນເອງ. ຖ້າຫາກວ່າພີ່ນ້ອງທາງໃກ້ທາງໄກ ຫຼືວ່າພີ່ນ້ອງອ້ອມແອ້ມຢູ່ແຖວນີ້ ຢາກມາຮ່ວມງານສົງການ ມາໃສ່ບາດຂຶ້ນປີໃໝ່ຢູ່ທີ່ວັດແຄລເລີ ເຮົາກໍຂໍເຊີນເນາະພີ່ນ້ອງເນາະ ມາມ່ວນເອົາບຸນນຳກັນ. ແລ້ວກໍມີມື້ວັນທິດກໍຕອນເຊົ້າເພິ່ນກໍມີໃສ່ບາດ ຫຼັງຈາກໃສ່ບາດແລ້ວລຽບຮ້ອຍແລ້ວ ຫຼັງຈາກພະເພິ່ນສັນເພນ ແລ້ວກໍຈະມີພິທີສົງນ້ຳພະ. ແມ່ນໆ ຂໍເຊີນທຸກຄົນເນາະ. ປີກາຍນີ້ເຮົາກໍໄດ້ໄປຮ່ວມນຳເພິ່ນ ກໍມ່ວນສົມມາສົມຜົນນະ. ແມ່ນ ເຮົາກໍໄປທຸກປີບໍ່ພາດເນາະ ກໍຖືວ່າແມ່ນວັດບ້ານເຮົາເອງ ເພາະວ່າໃກ້ບ້ານເນາະ. ກໍໂຊກດີທີ່ເຮົາຢູ່ບ້ານໃກ້ວັດ ຫຼືວ່າຢູ່ວັດໃກ້ບ້ານ. ທັງສອງເນາະ ຄິດແບບໃດກໍໄດ້. ແມ່ນໆໆ ພີ່ນ້ອງຢູ່ລາວຕອນນີ້ກໍເປັນແນວໃດພີ່ນ້ອງ ຫຼັງຈາກບຸນສົງການເນາະ? ຖືວ່າສົງການແລ້ວລຽບຮ້ອຍ ຕອນສົງການນີ້ເຂົາເຈົ້າກໍພາກັນມ່ວນເນາະ. ເຮົາກໍຈະເຫັນພາບບັນຍາກາດຢູ່ທີ່ທາງເໜືອກໍຈະເປັນຫຼວງພະບາງ ເຊິ່ງວ່າເປັນແຂວງທີ່ວ່າມີຊື່ສຽງກ່ຽວກັບເລື່ອງນາງສັງຂານບໍ ກ່ຽວກັບເລື່ອງສົງການບໍ ເພາະວ່າອັນນີ້ເປັນເມືອງທ່ອງທ່ຽວ ຕ່າງປະເທດກໍຖືວ່າຫຼາຍເນາະ. ປີນີ້ຖາມວ່າຫຼາຍບໍ່ ຕາມແມ່ບ້ານສັງເກດເບິ່ງວ່າ ປີນີ້ຄົນບໍ່ຢາກຫຼາຍປານໃດ ເພາະວ່າເນື່ອງຈາກວ່າສະພາບເສດຖະກິດນ້ຳມັນແພງ ຄົນກໍບໍ່ຄ່ອຍໄປທ່ຽວຫຼາຍປານໃດ ແຕ່ກໍວ່າຫຼາຍບໍ່ກໍຫຼາຍ ນາງສັງຂານກໍງາມເນາະ. ນອກຈາກວ່າຢູ່ທາງເໜືອ ຢູ່ແຂວງຫຼວງພະບາງ ເຮົາກໍລົງໄປທາງໃຕ້ບາດນີ້ ທາງໃຕ້ແມ່ນຢູ່ສະຫວັນນະເຂດ ອັນນີ້ກໍເປັນຕາອອນຊອນນຳເພິ່ນເນາະ ເພາະວ່າປີນີ້ກໍເປັນປີແລກຂອງພີ່ນ້ອງຢູ່ທາງແຂວງສະຫວັນນະເຂດ ທີ່ເພິ່ນໄດ້ມີຈັດງານສົງການ ຫຼືວ່າງານບຸນປີໃໝ່ລາວ ໂດຍທີ່ມີຂະບວນແຫ່ນາງສັງຂານເປັນປີແລກ ແລ້ວກໍມີຕະຫຼາດຊາວບ້ານເປັນຕະຫຼາດຍ້ອນຍຸກ. ໂອ້ ເພິ່ນເຮັດຄັກເລີຍ ເພາະວ່າເພິ່ນຈະເຮັດເປັນຕະຫຼາດແບບເຮືອນຕູບເນາະ. ໂດຍທີ່ສ້າງຂຶ້ນໂດຍເປັນບ້ານໄມ້ໄຜ່ ເອົາໄມ້ເຮ້ຍມາເຮັດບ້ານ ແລ້ວກະສອງຟາກຂ້າງກໍຈະເປັນຕົ້ນໄມ້ເກົ່າແກ່ສອງຟາກຂ້າງ ເບິ່ງລະເຢັນຕາເຢັນໃຈ. ແມ່ນ ເພິ່ນກໍເລືອກຖະໜົນເສັ້ນນີ້ເພື່ອວ່າມີຕົ້ນໄມ້ໃຫຍ່ ເພື່ອໃຜໄປທ່ອງທ່ຽວກໍມີຮົ່ມ ທຸກຄົນກໍດີຄືກັນ ມັນໄດ້ນຶກພາບເນາະ ທີ່ຕະຫຼາດຊາວບ້ານ ເພື່ອຄົນລຸ້ນໃໝ່ເນາະ. ແມ່ນ. ເພື່ອວ່າຈະລຸ້ນເກົ່າພາຍຫຼັງວ່າຕະຫຼາດວາດພາບອອກມາເປັນແບບໃດ. ແມ່ນ ເພາະວ່າເພິ່ນຢາກໃຫ້ລະລຶກເຖິງວ່າອະດີດຕະຫຼາດໃນສະໄໝກ່ອນນັ້ນເປັນແນວໃດ ເພື່ອໃຫ້ຄົນລຸ້ນໃໝ່ເກີດໃໝ່ໃຫຍ່ລຸນນີ້ໄດ້ເຫັນວ່າ ເບິ່ງຍ້ອນຄືນຫຼັງໄປລະຫວ່າງ 50-60 ປີຍ້ອນຄືນຫຼັງວ່າ ຄົນຊາວບ້ານເຂົາເຈົ້າຢູ່ຈັ່ງໃດ ກິນຈັ່ງໃດ ເຂົາເຈົ້າຄ້າຂາຍກັນແບບໃດ ກໍເລີຍມີຕະຫຼາດຊາວບ້ານນີ້ຂຶ້ນມາ ເພື່ອເປັນຕະຫຼາດຍ້ອນຍຸກໃຫ້ຄົນລຸ້ນໃໝ່ໄດ້ເຫັນວ່າສະໄໝກ່ອນນັ້ນເພິ່ນມີການຄ້າຂາຍກັນແບບໃດ ກໍດີເນາະ ເພື່ອເປັນການດຶງດູດນັກທ່ອງທ່ຽວໃຫ້ມາແຕ່ລະແຂວງ ແຕ່ລະແຂວງ. ອັນນີ້ມັນຄັ້ງແລກເນາະ? ແມ່ນ ຄັ້ງແລກທີ່ຢູ່ແຂວງສະຫວັນນະເຂດເນາະ ແມ່ນ ພີ່ນ້ອງ. ຕໍ່ໄປເພິ່ນວ່າເພິ່ນຊິເຮັດໃຫຍ່ກວ່ານີ້ກວ່າເກົ່າອີກ. ແມ່ນ ເຮົາກໍຖ້າເບິ່ງເນາະ ພີ່ນ້ອງເນາະ ລໍຖ້າເບິ່ງວ່າປີໜ້າເພິ່ນຈະເຮັດງານແບບໃດ ແຕ່ວ່າປີນີ້ຖືວ່າເພິ່ນຈັດງານໄດ້ດີຫຼາຍ ເຖິງແມ່ນວ່າມັນຈະເປັນຄັ້ງແລກ ແຕ່ວ່າມັນກໍອອກມາດີ ແຕ່ວ່າຄິດວ່າປີໜ້ານີ້ຄົງຈະດີຂຶ້ນກວ່າເກົ່າ ເພາະວ່າປີນີ້ເພິ່ນລອງທາງ ເພິ່ນມີປະສົບການແລ້ວ ປີໜ້າອາດຈະມີສິ່ງໃໝ່ໆໃຫ້ພວກເຮົາໄດ້ເຫັນ ແລະ ອີກຢ່າງໜຶ່ງ ທາງພີ່ນ້ອງຢູ່ສະຫວັນນະເຂດເພິ່ນກະຊິໄດ້ມີລາຍໄດ້ເສີມ ລາຍໄດ້ເພີ່ມ ເພາະວ່າເປັນການທ່ອງທ່ຽວ. ແມ່ນ ຈາກແຕ່ກີ້ຄົນກໍໄປທ່ຽວແຕ່ຫຼວງພະບາງ ບັດນີ້ຄົນກໍຈະໄປທ່ຽວສະຫວັນນະເຂດ. ແມ່ນ ບັດນີ້ຄົນມາທ່ຽວວຽງຈັນເດ້ບັດນີ້. ບັດນີ້ເຮົາມາເບິ່ງພາບບັນຍາກາດຢູ່ວຽງຈັນເນາະ ພີ່ນ້ອງເນາະ. ໄອ້ບຸນຮູ້ບໍ່ ພາບບັນຍາກາດຢູ່ວຽງຈັນ ເຮົາໄດ້ໄປສະເຫຼີມສະຫຼອງປີໃໝ່ລາວໄປໂຢ້ໂຢ້. ແມ່ນ ແຕ່ຕອນນັ້ນມີນັກຮ້ອງລຳໄຍ ໄຫທອງຄຳເນາະ. ແມ່ນ ເຮົາໄປຕອນນັ້ນແມ່ນປີ 2019. ແມ່ນ ປີນີ້ລາວກໍກັບມາອີກເດ້. ແມ່ນ ແມ່ນ. 2026 ລາວກໍກັບມາເຮັດຄອນເສີດອີກ. ແມ່ນ ແຕ່ວ່າປີນີ້ບູດເບຍຢູ່ທີ່ແຄມຂອງເນາະ ທີ່ເຂົາເຈົ້າຈັດຢູ່ແຄມຂອງ ຕອນນັ້ນເຮົາໄປວ່າໃຫຍ່ແລ້ວ ແຕ່ວ່າປີນີ້ 2026 ປາດ ອະລັງການເລີຍ. ແມ່ນ ມັນບໍ່ແມ່ນຝູງມົດເດ້ ມັນຄືຕົວປວກນະ. ແມ່ນ ເຕັມເນາະ ໄວລຸ້ນນີ້ມ່ວນ ຖືວ່າປີນີ້ຖະໜົນຄົນຍ່າງ ຖືວ່າປີນີ້ ຄົນເຕັມເນາະ. ແມ່ນ ແຖວເພິ່ນບອກວ່າຖະໜົນເສັ້ນຫຍັງ ຖະໜົນເສັ້ນສີຫອມ. ໂອ້ ຕອນເຮົາໄປຍັງບໍ່ເຫັນໃນຖະໜົນນີ້ແມ່ນບໍ່? ແມ່ນ. ອັນທີ່ບໍ່ມີຄົນ ໝາຍຄວາມວ່າຄົນທີ່ໄປຫຼາຍປານນີ້ຫັ້ນນະ ແມ່ນ ທີ່ເຂົາເຈົ້າໄປຍ່າງສະຫຼອງປີໃໝ່ ສີດນ້ຳ. ແມ່ນ ຕອນເຮົາໄປເນາະ ຖະໜົນແຖວສີຫອມ ເຮົາຍັງຂີ່ລົດເຂົ້າໄດ້. ແມ່ນ. ເພາະວ່າເຮົາໄປເລາະຊົງພະແຖວນັ້ນເນາະ ເຮົາຍັງຂີ່ລົດເຂົ້າໄດ້ ແຕ່ວ່າຕົກມາປີ 2026 ນີ້ ແມ່ນມີແຕ່ຄົນຍ່າງ ລົດນີ້ຖືວ່າແມ່ນເຂົ້າບໍ່ໄດ້ເລີຍ. ແມ່ນໆ ເຮົາກໍ ໂອ້ ເປັນຕາມ່ວນນຳເພິ່ນເນາະ. ແມ່ນ. ເຮົາມີໂອກາດເຮົາຈະໄດ້ໄປສະຫຼອງນຳເພິ່ນແທ້. ແມ່ນ ນອກຈາກເຮົາເຫັນຢູ່ແຖວແຄມຂອງເນາະ ຢູ່ແຖວເຈົ້າອະນຸວົງ ທີ່ວ່າຄົນລົງໄປຫຼິ້ນເນາະ. ແມ່ນ. ຢູ່ແຖວບູດເບຍລາວ ແມ່ນເຂົາເຈົ້າມາຕັ້ງຢູ່ຫໍວັດທະນະທຳ ອັນນີ້ກໍຄົນເຕັມເລີຍອັນນີ້ນະ. ຄັນວ່າປີນັ້ນມັນກໍຍັງບໍ່ປານໃດເນາະ ຕອນເຮົາໄປ. ປີນີ້ຖືວ່າເຕັມທຸກບ່ອນ. ໄປແຈໃດກໍເຕັມທຸກບ່ອນ. ເພາະວ່າເນື່ອງຈາກສະພາບການນ້ຳມັນແພງ ເຮັດໃຫ້ຄົນບໍ່ອອກໄປຕ່າງແຂວງຫຼາຍ ຄົນກໍເລີຍຢູ່ໃນວຽງຈັນຫຼາຍເນາະ ເພາະວ່າຕ່າງຄົນກໍຕ່າງສະເຫຼີມສະຫຼອງຢູ່ໃນວຽງ ແລະ ອີກຢ່າງໜຶ່ງຄົນກໍບໍ່ຂີ່ລົດ. ແມ່ນ. ຍ່າງເອົາ ມັນກໍເລີຍ ປະຢັດນ້ຳມັນເນາະ. ແມ່ນ ມັນກໍເລີຍເຮັດໃຫ້ຄົນແບບວ່າອອກມາຫຼິ້ນຫຼາຍເນາະ ຖືວ່າມ່ວນ. ນອກຈາກເຮົາເຫັນຂ່າວຢູ່ບ້ານເຮົາມ່ວນແລ້ວເນາະ ທາງເມືອງໄທກໍມ່ວນອີກ. ແມ່ນ. ແລະ ອີກຢ່າງໜຶ່ງ ເຮົາໄປເຫັນຂ່າວໜຶ່ງເນາະ ເພິ່ນວ່າເກີບກິນຄົນ ເຮົາວ່າມັນຈັ່ງໃດເກີບກິນຄົນ ແມ່ນ ມ່ວນຫຼາຍ. ແມ່ນ ມ່ວນຫຼາຍ ຈົນເກີບກັດຕີນ. ອໍ ແມ່ນ ເນາະ ແມ່ນ ແມ່ນ ເກີບກັດຕີນ. ໂອ້ຍ ເຫັນແລ້ວກໍເປັນຕາສະອອນ ເບິ່ງແລ້ວກໍເປັນທັງອີ່ໂຕນ ທັງເປັນຕາຫົວເນາະ. ຖືວ່າອັນນີ້ແມ່ນເທດສະການປີໃໝ່ທີ່ຂາດບໍ່ໄດ້ ທີ່ວ່າເກີບກັດຕີນ. ແມ່ນ ແມ່ນ ເນາະ. ຢູ່ເມືອງໄທ ນັກຂ່າວເຂົາເຈົ້າກໍສ້າງໄປຊອກອັນຕະຫຼົກໆມາໃຫ້ເຮົາເບິ່ງແດ່ເນາະ. ແມ່ນໆ ແຕ່ວ່າຢູ່ບ້ານເຮົາບໍ່ມີໃຜໄປເກັບພາບນັ້ນເວີຍ. ອາດຈະມີເນາະ ອາດຈະລົງບໍ່ທັນ. ຄືຊິແມ່ນຊ່ອງອຸ່ນນີນີ້ແຫຼະເນາະ. ເອົາໄວ້ອຸ່ນໄປເກັບພາບຕະຫຼົກໆມາໃຫ້ພີ່ນ້ອງເບິ່ງເດີ. ແມ່ນ ຄັນໄດ້ໄປເນາະ. ແນ່ນອນ ເຮົາຕ້ອງໄດ້ເກັບພາບແບບມ່ວນໆມາສູ່ພີ່ນ້ອງເບິ່ງ. ແມ່ນເນາະ ອັນນີ້ກໍເປັນພາບບັນຍາກາດໜຶ່ງທີ່ເຮົາເຫັນຄົນໄດ້ອອກມາ ມາມ່ວນມາຊື່ນ ໄດ້ຫຼິ້ນນ້ຳ ຄົນກັບນ້ຳນີ້ມັນເປັນຂອງຄູ່ກັນ. ແຕ່ວ່າຫຼັງຈາກປີໃໝ່ລາວໄປແລ້ວ ນອກຈາກວ່າຜູ້ໃຫຍ່ກະມ່ວນ ຜູ້ເຖົ້າກະມ່ວນ ເດັກນ້ອຍ ເດັກນ້ອຍກະມ່ວນເນາະ. ຫຼານສາວໂຕນ້ອຍໆຢູ່ບ້ານນະ 2 ປີ ອັນນັ້ນຈົນໄຂ່ແຕກ ເພິ່ນມ່ວນ ເພິ່ນຫຼິ້ນນ້ຳຫຼາຍ ເພິ່ນໄຂ່ແຕກເລີຍເນາະ. ອັນນີ້ກໍເປັນພາບບັນຍາກາດທີ່ເຮົາມາເລົ່າໃຫ້ທຸກຄົນໄດ້ຟັງເນາະ. ຜູ້ໃດກັບບ້ານກໍຂໍໃຫ້ເດີນທາງດ້ວຍຄວາມປອດໄພ. ແຕ່ວ່າອີກອາທິດໜຶ່ງ ອາທິດໜ້າເນາະ. ແມ່ນ. ວັນນີ້ສະຫຼອງບຸນຄັ້ງໃຫຍ່ທີ່ຢູ່ລັດເທັກຊັສ ຢູ່ເມືອງແຊການໍ ງານປີໃໝ່ໂຕນີ້ ທຸກໆຄົນທີ່ລໍຄອຍທີ່ຊິມາໃນງານໂຕນີ້. ແມ່ນ. ຄົນນີ້ເປັນຫຼາຍພັນເລີຍພີ່ນ້ອງ ທີ່ຊິມາເຈີກັນຢູ່ໝ່ອງນີ້. ແມ່ນ. ເຮົາກໍບໍ່ຮູ້ວ່າປີນີ້ຊິມາໜ້ອຍຫຼາຍສ່ຳໃດ ແຕ່ວ່າເຮົາກໍມີພາບບັນຍາກາດຂອງປີກາຍນີ້ມາໃຫ້ເບິ່ງວ່າຄົນນີ້ຫຼາຍເນາະ. ຫຼາຍແທ້ຫຼາຍວ່າ. ແມ່ນ. ຫຼາຍແທ້ຫຼາຍວ່າ. ຕອນປີນີ້ເພິ່ນຈົນໄດ້ຂະຫຍາຍທາງທີ່ແຫ່ຍາວກວ່າເກົ່າອີກບັດນີ້. ໂອ້ ເພາະວ່າປີກາຍນີ້ກໍຈົນຮັບບໍ່ໄຫວ ຮັບບໍ່ໄຫວນະ ເພາະວ່າລົດແຫ່ ທັງແຫ່ທັງຄົນມາຫຼາຍ ເພິ່ນກໍເລີຍຂະຫຍາຍທາງແຫ່ທີ່ເຊິ່ງບອກ ມີເຊິ່ງມີແຫ່ພີ່ນ້ອງ ແປກໜ້ອຍໜຶ່ງກັບບ້ານເຮົາເນາະ. ແມ່ນໆ ເພາະວ່າຢູ່ບ້ານເຮົາເນາະ ວັດທະນະທຳເລື່ອງບຸນສົງການຢູ່ບ້ານເຮົາ ເຂົາເຈົ້າຈະແຍກຢູ່ບ່ອນໃດ? ໜຶ່ງແມ່ນຂະບວນກ່ຽວກັບເລື່ອງວັດທະນະທຳລາວ ຂະບວນທີ່ວ່າເປັນປະເພນີ ເປັນວັດທະນະທຳ ເຮົາກໍຈະໂຊໃຫ້ຊາວຕ່າງຊາດເຫັນວ່າ ຮີດຄອງປະເພນີລາວເປັນແນວໃດ, ການນຸ່ງຖືແຫ່ນາງສັງຂານ, ຂະບວນແຫ່ນາງສັງຂານ ກໍຈະມີແຕ່ລະບັນດາຊົນເຜົ່າທີ່ເຮົາເຫັນຢູ່ແຂວງຫຼວງພະບາງເນາະ ທີ່ເພິ່ນອອກມາມີຂະບວນແຫ່ນາງສັງຂານ ແລ້ວກໍມີຂະບວນພະທີ່ແຫ່ ແລ້ວກໍມີພະພຸດທະຮູບເພື່ອໃຫ້ສົງນ້ຳພະ ແລ້ວຂະບວນຟ້ອນແຕ່ລະເຜົ່າເນາະ. ຫຼັງຈາກຈົບໄປແລ້ວ ຂະບວນເສັດພິທີແຫ່ແລ້ວ ບັດນີ້ສຳລັບຄົນເມົາ ຢາກເມົາກໍເມົາ ຢາກມ່ວນກໍມ່ວນ. ເມົາກໍແມ່ນ ບໍ່ໄດ້ຢູ່ໃນຂະບວນແຫ່. ແມ່ນ. ເພາະວ່າຢູ່ໃນຂະບວນແຫ່ຈະບໍ່ມີການດື່ມເນາະ ຈະບໍ່ມີເຫຼົ້າ ບໍ່ມີເບຍ ບໍ່ມີການດື່ມ. ຫຼັງຈາກຂະບວນເສັດສິ້ນແລ້ວຮຽບຮ້ອຍ ລະຄົນມ່ວນກໍມ່ວນຕ່າງຫາກ ບັດນັ້ນຄົນມ່ວນຈັ່ງອອກມາມ່ວນບັດນີ້. ອໍ ບໍ່ແມ່ນຢູ່ໃນຂອບເຂດໃນວັດເນາະ. ແມ່ນໆ ເຖິງແມ່ນຢູ່ໃນຂະບວນ ເຂົາເຈົ້າກໍຈະບໍ່ມີເຫຼົ້າມີເບຍ ເພາະວ່າອັນນີ້ເພື່ອເຮົາໂຊໃຫ້ຊາວຕ່າງຊາດເຫັນເຖິງວັດທະນະທຳລາວເຮົາວ່າເປັນແບບໃດເນາະ. ມ່ວນ ວັດທະນະທຳກໍສ່ວນວັດທະນະທຳ ອັນນັກດື່ມກໍສ່ວນນັກດື່ມເນາະ. ອັນນີ້ແມ່ນເຂົາເຈົ້າແຍກ ດື່ມກໍຕ່າງຫາກ ນອກຈາກວ່າແລ້ວຮຽບຮ້ອຍແລ້ວ ເຂົາເຈົ້າຈຶ່ງອອກມາດື່ມບັດນັ້ນ. ເນາະ ແຕກຕ່າງຈາກຢູ່ອາເມລິກາເນາະ. ຢູ່ອາເມລິການີ້ເຮົາກໍຈະເຫັນຄົນທີ່ອອກມາມ່ວນ ທັງມ່ວນ ທັງດື່ມ ທັງເຕັ້ນເນາະ. ແມ່ນໆ. ຂະບວນແຫ່. ແມ່ນ. ເພາະວ່າຢູ່ນີ້ ມາຄົບຊຸດເລີຍ. ແມ່ນ ຢູ່ນີ້ຂະບວນແຫ່ ແຫ່ທີ່ເປັນຟ້ອນແບບວັດທະນະທຳລາວ ເພິ່ນກໍເອົາອອກໜ້າ. ຫຼັງຈາກຂະບວນຟ້ອນແບບວັດທະນະທຳລາວຈົບໄປ ບາດນີ້ຂະບວນແຫ່ທີ່ເຂົາເຈົ້າເຊິ່ງ ເຂົາເຈົ້າກໍມານຳຫຼັງ ເຂົາເຈົ້າກໍຈະມ່ວນ ທັງມ່ວນ ທັງດື່ມ ທັງເມົາ. ແມ່ນ ໄປ ພ້ອມໆກັນ. ອັນນີ້ແມ່ນຢູ່ອາເມລິກາເນາະ. ແມ່ນ ອັນນີ້ຢູ່ອາເມລິກາເນາະ. ອັນນີ້ເຮົາໃຫ້ເຫັນຄວາມແຕກຕ່າງ ອັນນີ້ເຮົາກໍບໍ່ວ່າກັນ ເຮົາບໍ່ດຣາມາເນາະພີ່ນ້ອງ. ອັນນີ້ແລ້ວແຕ່ຄວາມມ່ວນຂອງແຕ່ລະຄົນ ແຕ່ວ່າເຮົາຢາກເວົ້າເຖິງວ່າຄວາມແຕກຕ່າງ ການຈັດງານຢູ່ທີ່ປະເທດລາວເພິ່ນຈັດແບບໃດ ການຈັດງານຢູ່ທີ່ເມືອງນອກເຂົາເຈົ້າມ່ວນແບບໃດເນາະ. ເພາະວ່າຄົນລາວຢູ່ອາເມລິກາ ຖາມວ່າເຂົາເຈົ້າແຫ່ ເຂົາເຈົ້າມ່ວນແບບນັ້ນ ເພາະວ່າແຕ່ລະເສັ້ນທາງບ້ານຄົນ ຖາມວ່າມີບ້ານຄົນລາວບໍ່ ກໍມີ ແຕ່ວ່າເຂົາເຈົ້າບໍ່ໄດ້ອອກມາແບບຄືຢູ່ເມືອງລາວເຮົາ. ແມ່ນ. ສຳລັບບຸນແຊການໍນະ ຄຸ້ມບ້ານ ຫຼັງຄາບ້ານນະ ກໍມີລະຫວ່າງ 500 ຫຼັງຄາບ້ານ. ເພາະສະນັ້ນເປັນບ້ານກຸ່ມໜຶ່ງທີ່ແບບຄົນລາວທີ່ມັນຢູ່ຈຸ້ມກັນເນາະ. ແມ່ນ. ເພາະສະນັ້ນມັນກໍເລີຍໃຫ້ແບບບັນຍາກາດຄ້າຍໆແບບ ຄືຄ້າຍໆແບບປະເທດລາວ. ແມ່ນ. ຄຸ້ມບ້ານ ກໍຍົກຕົວຢ່າງວ່າຢູ່ຄຸ້ມບ້ານ ບ້ານໃດບ້ານໜຶ່ງເນາະ. ແມ່ນ. ເພາະສະນັ້ນກໍສ່ວນຫຼາຍກໍມີແຕ່ຢູ່ລັດເທັກຊັສ ຢູ່ເມືອງແຊການໍເນາະ ທີ່ຊິ ປີໜຶ່ງມີເທື່ອດຽວ. ແມ່ນ ທີ່ມີຄົນລາວທີ່ຊິມາພໍ້ກັນ. ແມ່ນ. ລາວເບິ່ງລາວເນາະພີ່ນ້ອງເນາະ. ແມ່ນໆ ແບບວ່າມັນເປັນມື້ທີ່ແບບວ່າຄົນລາວມາເຕົ້າໂຮມກັນ ມັນເປັນມື້ທີ່ແບບວ່າເຮົາສະອອນ. ແມ່ນ. ເຮົາໄປເຫັນແລ້ວເຮົາດີໃຈ. ແມ່ນ. ສະອອນວ່າຄົນລາວ ໂອ້ຍ ຫຼາຍແທ້ຫຼາຍວ່າ. ແມ່ນໆ. ເຮົາຮູ້ສຶກວ່າຄືຢູ່ ປະເທດລາວ. ແມ່ນ. ແມ່ນ. ເຮົາໄປເຫັນບຸນຢູ່ຕ່າງລັດຕ່າງເມືອງ ເຮົາກໍໄປຢູ່ຕ່າງລັດຕ່າງເມືອງ ແຕ່ວ່າບໍ່ເຫັນຫຼາຍປານນີ້. ເພາະວ່າພົມພິເສດ ເພາະວ່າມີບ້ານຄູບ້ານຂອງລາວຢູ່ໃກ້ໆກັນ ແມ່ນ ທີ່ເປັນໃຫຍ່ຫຼາຍຫຼັງຄາບ້ານ ເຂົາຮ້ອງວ່າເປັນແລນມາກ ຫຼືວ່າເປັນເອກະລັກຂອງຄົນລາວ ທີ່ມັນເປັນຄຸ້ມບ້ານຄົນລາວ ແລ້ວກໍມີປີໃໝ່ລາວ ແລ້ວກໍມີຂະບວນແຫ່ແບບຄົນລາວເຮົາມາແຫ່ນຳກັນເນາະ ທັງລາວ ທັງຕ່າງປະເທດແດ່ ແມ່ນ ຕ່າງປະເທດກໍມ່ວນ ເພາະວ່າຍ່າງເຂົ້າໄປຄຸ້ມບ້ານນີ້ ແປວ່າເຂົາເຈົ້າຊຸມກັນຢູ່ຕາໜ້າບ້ານເຂົາເຈົ້າ ຄູ່ຫຼັງເຮືອນເລີຍ ແມ່ນ ເພາະວ່າຄົນຕ່າງຊາດເຂົາເຈົ້າບໍ່ເຄີຍເຫັນວ່າເຂົ້າເຮືອນໃດກໍໄດ້ກິນ ແມ່ນ ແວ່ບ້ານໃຜກໍໄດ້ ເຫັນໜ້າກັນ ເຂົ້າມາແວ່ກ່ອນ ເຂົ້າມາແວ່ກ່ອນ ແມ່ນ ເພາະແບບລາວໆ ແບບລາວເຮົາເລີຍນະ ລາວອໍຣິຈິນໍແບບ 100% ແມ່ນ ເພາະວ່າມື້ນີ້ຢູ່ໂຮງງານໝູ່ກໍຖາມ ໂອ້ ປີໃໝ່ລາວຢູ່ຊາກິນໍມື້ໃດເລີ່ມ ເນາະ ເພາະວ່າຄົນຕ່າງປະເທດທີ່ເຂົາເຈົ້າເຄີຍໄປ ຄົນແມັກ ເຂົາເຈົ້າກໍບອກເຂົາເຈົ້າ ໂອ້ ເຈົ້າໄປແວ່ເດີ ບອກເຂົາເຈົ້າໄປແວ່ ບ້ານເຈົ້າຢູ່ແຖວນັ້ນຫວາ? ບໍ່ ເຈົ້າແວະເຮືອນໃດກໍໄດ້ ເຈົ້າແວະໂລດ ຄັນເຈົ້າບໍ່ຮູ້ເຈົ້າກໍແວະໄດ້ ແມ່ນ ຕາມຫົນທາງເນາະ ບ້ານບາງຫຼັງລະ ບ້ານນັ້ນເພິ່ນກໍມາເຊັດ ມາຕັ້ງບູດມາຂາຍນ້ຳ ນ້ຳອ້ອຍບໍ ຫຼືວ່ານ້ຳຂອງຢູ່ຂອງກິນ ກໍມີຂາຍຄືກັນ ແມ່ນເນາະ ຢ່າລືມອຸດໜູນເນາະພີ່ນ້ອງເນາະ ຄັນຜູ້ໃດຍ່າງເມື່ອຍແຫ່ເມື່ອຍ ແລ້ວກໍມີຮ້ານນ້ຳອ້ອຍທີ່ຢູ່ນອກວັດທີ່ເພິ່ນຂາຍຕາມບ້ານ ແມ່ນ ເຮົາກໍສາມາດຊື້ອຸດໜູນເພິ່ນໄດ້ ຫຼືວ່າຜູ້ໃດເຂົ້າໄປທ່ຽວຢູ່ໃນວັດ ເມື່ອຍກໍແວະຊື້ກິນຢູ່ໃນວັດໄດ້ ແມ່ນ ເຮົາກໍບໍ່ວ່າກັນເນາະພີ່ນ້ອງ ທ່ຽວມ່ວນໆ ແຕ່ຂໍຢ່າງດຽວ ທ່ຽວແລ້ວໃຫ້ມີສະຕິເນາະພີ່ນ້ອງ ໃຫ້ມີສະຕິ ເພາະວ່າບຸນຢູ່ຊາກິນໍນີ້ເປັນບຸນໃຫຍ່ ຜູ້ໃດມີລູກມີຫຼານ ເອົາລູກເອົາເຕົ້າມາກໍຕ້ອງໄດ້ກຳກັບໄດ້ເບິ່ງເນາະ ເພາະວ່າເຮົາເຫັນພາບເຫດການທີ່ເກີດຢູ່ທີ່ລຸຍເຊຍນາ ອັນນັ້ນຖືວ່າເປັນພາບທີ່ເປັນຕົວຢ່າງໃຫ້ເຮົາໄດ້ມີສະຕິເນາະ ແມ່ນ ເຖິງວ່າຄົນຂັບນັ້ນຈະເຈດຕະນາ ຫຼືບໍ່ເຈດຕະນາກໍຕາມ ເພາະວ່າອັນນັ້ນຖືວ່າມັນເປັນບົດຮຽນທີ່ເຮັດໃຫ້ພວກເຮົານີ້ທ່ຽວແບບມີສະຕິ ແມ່ນ ທຸກຄົນກະມີສະຕິເບິ່ງຊ່ອຍກັນເນາະ ແມ່ນ ທ່ຽວມ່ວນ ໆ ທ່ຽວມ່ວນໆເນາະພີ່ນ້ອງເນາະ ສຳລັບຄລິບນີ້ກະບໍ່ມີຫຍັງຫຼາຍ ເຮົາກໍມາເລົ່າເລື່ອງບຸນປີໃໝ່ລາວສູ່ພີ່ນ້ອງຟັງ ຖ້າຫາກວ່າພີ່ນ້ອງຄົນໃດໄປທ່ຽວ ໄດ້ໄປພໍ້ເຫດການອັນໃດກະຄອມເມັນເຂົ້າມາເລົ່າສູ່ກັນຟັງເດີ ພີ່ນ້ອງເຮົາກໍຢາກຮູ້ເນາະວ່າ ພີ່ນ້ອງລາວຢູ່ສະຫະລັດອາເມລິກາ ເມືອຢາມປະເທດລາວ ໄດ້ໄປທ່ຽວບຸນປີໃໝ່ລາວນັ້ນ ມີຄວາມຮູ້ສຶກແນວໃດ ມ່ວນບໍ່ ແລ້ວກະພີ່ນ້ອງຢູ່ທາງເມືອງລາວເດ້ເນາະ ທ່ຽວບຸນປີໃໝ່ລາວມ່ວນບໍ່ ແລະພີ່ນ້ອງຢູ່ຕ່າງແຂວງ ບາງທີເຮົາອາດຈະມີ FC ເນາະ ແມ່ນ ຢູ່ຕ່າງແຂວງ ຢູ່ຫຼວງພະບາງບໍ່ ຢູ່ສະຫວັນນະເຂດບໍ່ ວຽງຈັນບໍ່ ແມ່ນເນາະ ທັງແຕ່ເໜືອຮອດໃຕ້ເນາະ ຖ້າຫາກວ່າ FC ຂອງຊ່ອງອຸ່ນນີເທັກຊັສ ຢູ່ຕ່າງລັດ ຕ່າງເມືອງ ຕ່າງແຂວງເນາະ ກະຄອມເມັນເຂົ້າມາບອກພວກເຮົາເດີ ເຮົາກະຊິມາອ່ານຄອມເມັນເນາະ ເຮົາບໍ່ໄດ້ໄປ ແຕ່ວ່າເຮົາກະຂໍອ່ານຄອມເມັນແທນ ແມ່ນໆ ກະຂອບໃຈເນາະ ທຸກໆຄອມເມັນ ທຸກໆໄລ້ເນາະ ແມ່ນ ແລ້ວກະແຊ ແມ່ນແລ້ວເນາະພີ່ນ້ອງ ມັກກົດໄລ້ ຖືກໃຈກົດແຊເນາະພີ່ນ້ອງ ເປັນກຳລັງໃຈໃຫ້ຊ່ອງອຸ່ນນີເທັກຊັສເດີພີ່ນ້ອງ ສິ່ງສຳຄັນກໍຄື ຢ່າຂ້າມໂຄສະນາເນາະພີ່ນ້ອງເນາະ ເບິ່ງໂຄສະນາເດີພີ່ນ້ອງ ຄັນຮອດຕອນໂຄສະນາປັບ ໄປເຂົ້າຫ້ອງນ້ຳ ໄປກິນນ້ຳບໍ່ເນາະ ແມ່ນ ໂຄສະນາຜ່ານແລ້ວຈຶ່ງກັບມາເນາະພີ່ນ້ອງ ແມ່ນ ໂອເຄ ພໍ້ກັນໃໝ່ຄລິບໜ້າ ບາຍບາຍ ບາຍບາຍ.